ເປັນຕາແຊບແທ້. ອັນນີ້ເອີ້ນວ່າເມນູຫຍັງ ສາວໂຢ? ຈຸ່ມປາເມືອງໂຂງ. ເປັນສູດຂອງໄທໃຕ້ເລີຍແມ່ນບໍ່? ແມ່ນ. ໄທໃຕ້ຄືແຕ່ລະເທື່ອຄືເຂົາເຮັດຈຸ່ມນີ້ ເຮັດກິນແນວນີ້ເນາະ. ເຮັດແນວນີ້. ລະ ວັດຖຸດິບຫຼາຍແຮງ. ແຈ່ວ. ເຮົາບໍ່ໄດ້ຊື້ເຫັດຊື້ຫຍັງມາໃສ່ ເຮັດໃສ່. ອັນນີ້ເອີ້ນວ່າແຈ່ວຫຍັງ? ອັນນີ້ແຈ່ວຈຸ່ມປາ. ແຈ່ວຖົ່ວດິນ ຟີລຄືແຈ່ວສຸກີ້ບໍ່? ແມ່ນ ແຕ່ວ່າມັນລົດຊາດມັນຊິຕ່າງ. ສຸກີ້ມັນຊິມັນໆເນາະ. ແມ່ນ ອັນນີ້ມັນຊິແບບວ່າອອກແບບບໍ່ມັນຫຼາຍນະ. ເຮົາຊິມາຊິມເບິ່ງເນາະມື້ນີ້. ອັນນີ້ປາຫຍັງ? ປາສົດໆ. ອັນນີ້ປາເຄິງ. ປາເຄິງທຸກຄົນ. ປາເຄິງມາແຕ່ໃຕ້. ໂອ້ ອັນນີ້ກໍມາແຕ່ໃຕ້ອີກ. ແມ່ນ. ທຸກຢ່າງມາແຕ່ໃຕ້ເບິດ ຍົກເວັ້ນຜັກເນາະ ຍົກເວັ້ນຜັກ. ບິນຕົງ ບິນຕົງຈາກຈຳປາສັກບໍ່ ຫຼືວ່າຢູ່ໃສເກາະ ເຊກອງ? ບິນຕົງມາຈາກປາກເຊ. ແຕ່ຄົນເຊກອງເຂົາກໍກິນບໍ່ອັນນີ້? ກິນ. ເຂົາເອີ້ນວ່າຈຸ່ມອີ່ຫຍັງອັນນີ້? ຈຸ່ມປາ. ຈຸ່ມປາເມືອງໂຂງ. ແຕ່ຄັນວ່າຈຸ່ມທຳມະດາກໍຈະບໍ່ໄດ້ ແມ່ນ ມີແບບນີ້ ຕ້ອງມີຄຳວ່າຈຸ່ມປາເມືອງໂຂງ. ເຮັດຈຸ່ມປາເມືອງໂຂງໃສ່ຢູ່ຫ້ອງນີ້ນະ. ຂ້ອຍຊິຂົນໂຊຟານີ້ອອກເມືອຢູ່ເຮືອນ ເນາະ ເຮັດ ເຮັດຫ້ອງອາຫານໃຫ້ຮຽບຮ້ອຍ. ເຮັດແມ່ເຮີ້ຍ. ເອີ ກັນເນາະ. ຊິມາສອນສູດ ມາແລ້ວກໍໄດ້ຂາປະຈຳລູກຄ້າ ຈຸ່ມ ກະແສເນາະ. ແມ່ນໆ ກະແສປາກໍສົດໆ ໃໝ່ໆ ເດ້ງໆ ດຶງໆ. ນ້ຳນີ້ໃສ່ນົມແມ່ນບໍ່? ໃສ່ນົມແມ່ນບໍ່? ນົມກະທິ. ນົມກະທິ ແບບສູດແບບຄ້າຍໆກັບນ້ຳເຂົ້າປຸ້ນ. ເອີ ປາ ເປັນບໍ່ຕອນຊ່ຳໆເດ້. 2 ໂມງເຄິ່ງ ເກືອບ 3 ປາສົດໆເລີຍ. ແມ່ນ. ໂລເທົ່າໃດປາເຄິງ? ມຶງຊິລອງຄຸຍແຈ່ວໃຫ້ເບິ່ງ. ມື້ນີ້ຄືຊິແຊບຄັກຂະໜາດ. ອັນນັ້ນມະພ້າວນັ້ນກໍຄືຊິຄັນເນາະ ເອົາຕົ້ນມະພ້າວໃສ່ ເອົາ ນ້ຳມະພ້າວ ເພິ່ນຂາຍອອກມາ. ກຳລັງກິນ ເອົາຕົ້ນມະພ້າວມາໃສ່ວ່າຊັ້ນ. ລອງເບິ່ງ. ສຸກຫຼາຍກໍບໍ່ແຊບເດ້. ເອີ ຕ້ອງແບບຈຸ່ມແລ້ວແຫຼະ ປະມານ 1 ນາທີເອົາຂຶ້ນເລີຍເນາະ. ໂລໜຶ່ງ 200,000 ປາຍວ່າຕິ. ເປັນຕາແຊບເນາະ ຊິຊີມໃຫ້ເບິ່ງ. ຄັນໃຜມັກເຜັດກໍໃສ່ໝາກເຜັດກະທຽມເນາະ. ແຊບ. ອໍ ສັບຜັກໄດ້ແນ່. ເອົານ້ຳມະພ້າວໃສ່ກໍຫອມເດ້ນີ້. ມີນ້ຳມະພ້າວ ໂຕລາຍເສັ້ນຫັ້ນ ໃຫ້ແຊບ. ຢູ່ພຸ້ນເຂົາກໍເຮັດຂາຍບໍ່? ເຮັດຂາຍ. ຊຸດ ເປັນຊຸດເທົ່າໃດ? ຊຸດໜຶ່ງ 150,000. ມັນເຫຼືອແລ້ວກິນບໍ່ເບິດເດ້. ນ້ຳມະພ້າວ. ເມື່ອກີ້ຄາຍອອກຈາກປາກຢູ່. ຊິເປັນຫຍັງ? ເອົາກໍແຊບດີດູ. ໂຕນັ້ນເປັນແລ້ວ ໂຕນັ້ນກິນ. ນີ້ ເຫັນບໍ່? ມີມະພ້າວອີກ ຈຸ່ມ ນ້ຳມະພ້າວມາໃສ່ໃຫ້ ນ້ຳມະພ້າວໃຫ້ຫອມ. ເອົາໝອດບັດນີ້ ໄດ້ ເອົາ ເອົາກິນທ່າເດີໄປນອນ. ຈັກໜ້ອຍປາມັນເປື່ອຍເນາະ. ໄຂ່ຊິກເນເຈີກະຈຸ່ມປາອັນເມືອງໂຂງ ລຳວົງສາລະວັນ. ແຊບໆກ່ອນ. ຈັກໜ້ອຍກໍຂີ້ເຫຼົ້າເນາະ. ສຸກແລ້ວນີ້ ສຸກແລ້ວ ເອົາເລີຍ. ຊີມກ່ອນ. ນັ່ງຢູ່ຫຼັງ ມີຕອນໝາກພ້າວອີກ. ເອົາມານັ່ງ ນັ່ງ. ນີ້ ເອົາອັນນີ້ບໍ່ ຂີດເມນູ. ແຊບ. ສູດເມືອງໂຂງ. ສູດເມືອງໂຂງ. ປາເມືອງໂຂງ. ປາເມືອງໂຂງ. ແຕ່ມັນມີແຕ່ ຂາດແຕ່ເຫຼົ້າຂາວລຳວົງສາລະວັນ. ຂາວມາຢູ່ເນາະ. ອັນໂຕະອັນຄືຢູ່ມອງ ເຈົ້າໄປສັ່ງໄດ້ໃສ່ບໍ່ ອັນນັ້ນ ເອົາອັນນັ້ນໜີບເລີຍນະ ເອີ ກິນເຂົ້າ. ເອົາຫຍັງ? ອັນນັ້ນນະ ເຈົ້າ ອັນມີໝໍ້ ເຮົາຊື້ມາແລ້ວມັນມີ ແລ້ວເພິ່ນກໍຕັດເອົາເອງວ່າ. ເອີ ເຂົາເຈົ້າສັ່ງເອົາກັບພວກຮ້ານອັນສຸກີ້ ອັນເຂົາເຈັງຫັ້ນເດ້. ບໍ່ໝັ້ນໃຈ. ກໍຕ້ອງຊອກຊື້ແນວນັ້ນ. ນີ້ໂຕນີ້ ເອົາຕັ້ງ ອັນນັ້ນ ຮ້ານມືສອງນະ. ເວ້ນມືສອງກໍເຫັນເຂົາເຈົ້າໂພສໃນເຟສຢູ່ເດ້ ທີ່ວ່າອັນ ເອີ ເປີດຜັກກາງມັນຈຶ່ງແບບສະຫວ່າດສະເຫວີຍແດ່. ເອີ ເປີດຜັກກາງ. ນີ້ ນີ້ແຈ່ວ. ເອົາ ເດ້ ແຈ່ວບໍ່? ນີ້ແຈ່ວມັນນະ. ອຸ້ຍ. ໃສ່ແລ້ວບໍ່ແຈ່ວ? ຕັ້ງນີ້ກໍເປັນຜູ້ເຖົ້າແລ້ວ ເພິ່ນກໍເປະອັນ ແຈ່ວໃນຖ້ວຍນາງນະ. ໃສ່ ແຊບກວ່າມື້ນັ້ນອີກໄດ໋ນ້ອງ. ມັນເຄື່ອງ ດຽວຊິລອງຊິມເບິ່ງວ່າສູດອັນເມືອງໂຂງຊິເປັນແນວໃດ. ອັນນີ້ບໍ່ເຄີຍກິນ ຕອນເມສາເຮັດກໍຍັງບໍ່ໄດ້ກິນເທື່ອເດ້. ເອີ ຍັງບໍ່ທັນໄດ້ກິນ. ເດ້ມື້ນັ້ນນະ. ເອົາກຳລັງມັນໃຫ້ທີ່ດູດຈານພຸ້ນນະ. ໂອ້ຍ ມັນນອນ ມັນຮູ້ແລ້ວ ຮອດເວລາບັນທົມ. ມັນຮູ້ແລ້ວ ມັນເປີດບໍ່ໄດ້. ຈົ່ງສວຍໆໃຫ້ຕິ. ມັນຊິເລື່ອຍດອກ. ຜັກມັນບໍ່ເອົາອອກນອກ ມັນຈັ່ງບໍ່ເກະກະ. ເອົານັ້ນ ນີ້ນະ ໃສ່ ດຽວມັນຕັນ. ໝໍເຮັດແຕ່ຈັກໂມງນີ້? ເລີ່ມແລ້ວເນາະ. ໄມ່ດຽວ 9 ໂມງປາຍ. ເບິ່ງສູດຍັງບໍ່ທັນຊ້ຳ. ໄດ້ ມັນກໍໝຸ່ນ ເອົາລົດເອົາຢູ່ໃສ ເບິ່ງສູດຍັງບໍ່ທັນ. ກຽມແກະສູດລະ. ແກະສູດໄວ້ກ່ອນ. ອັນເກົ່າມັນຍັງບໍ່ໄດ້ເຮັດກິນ. ຄັນມີຫຍັງບັກຜ່າວເອົາມາໃສ່ຕັ້ງນ້ຳຖ້າ ເດ້ ໃສ່ຕອນເລີຍ ຕອນແມ່ນ້ຳຕານ ຈຸ່ມ ຫັ້ນຈຸ່ມປາ ເອົາມະພ້າວເລີຍ ໃສ່ຕູ້ໄວ້ ໃຜມາແລ້ວກໍເອົາມາເສີບທາງໝໍ້ສຸກີ້ ອັນນັ້ນແລ້ວກໍຈົບຂ່າວ. ແຕ່ວ່າຈຸ່ມແບບເຂົາເຮັດເຫັນບໍ່ຢູ່ຫັ້ນ ແນວບໍ່ເປັນຕາກິນເນາະ ນ້ຳລະລານະ. ໂອ້ຍ ນົວບໍ່ອີ່ ນ້ຳຊື່ໆ ກໍຍັງໄດ້ທານ ນັ້ນເດ້ ຮ້ານແໜມ ຊິມເບິ່ງນ້ຳມັນກ່ອນເດີ. ນ້ຳໃສໆລະລາເນາະ ນ້ຳຊື່ ໆ ນ້ຳຊື່ໆ. ຮູບມັນນະ ເຮົາລະບໍ່ຮູ້ ເຮົາລະອາຍເຂົາ ແບບວ່າໂຄສະນາກັບຕົວຈິງຫັ້ນນະເນາະ ເຮົາລະບໍ່ຮູ້ຊິຂາຍ. ມັນເປັນແບບມັນໆເນາະ ມັນໆ ແຊບ. ໄມ່ໄດ້ແຊບຢູ່ ມັນເດ້ ມັນ ໂອ້ ເອົາ ມັນຕຶກເດັກໄປເລີຍນະ. ແຊບ ກິນຄັ້ງແລກ. ຄັ້ງແລກບໍ່ນີ້? ແມ່ນ ຄັ້ງແລກເລີຍ. ແຊບເດີ. ມາເດີທຸກຄົນ ກິນນຳກັນ. ຈັກໜ້ອຍຄົນເຫັນຄລິບນີ້ແລ້ວກໍແບບຢາກກິນ ຢາກກິນ ດຽວຊິໄດ້ເອີ້ນສາວໂຍມາຕະຫຼອດ. ເວລາວ່າງເນາະ ເອົາເດີນຳກັນ. ໃຫ້ເປັນຊຸດເພິ່ນຈະສົ່ງ. ເພິ່ນເຮັດຂາຍເລີຍ. ມັນແພງຢູ່ ມາຊິເຮັດຢູ່ນັ້ນຢູ່ເຮືອນ ເຮັດເປັນຕົວແມ່ນເລີຍ ແຕ່ຄ່າເງິນສີ່ຫ້າຊຸດກໍຍັງ. ອະລ່ອຍ ແຊບບໍ່? ແຊບ ກິນຄັ້ງແລກ. ຄັ້ງແລກຄືກັນບໍ່? ແທ້ ຢູ່ນີ້ບໍ່ມີຜັກ ບໍ່ມີຜັກໄຕ້ຈັກຄົນບໍ່ຄ່ອຍໄດ້ກິນເດ້. ໄປເຫັນກັນແລ້ວແມ່ເຮົານະ ລຽນກັນເອົາ ອະນາຄົດນະ ຜູ້ໃດກໍຂາຍຈຸ່ມປາຢູ່ເຮືອນເລີຍ ບໍ່ໄດ້ເຫັນກັນແລ້ວ. ລວຍແລ້ວເນາະ ລວຍນຳຈຸ່ມປານີ້. ແຊບບໍ່? ແຊບ. ອັນຄືກັບຂອງອາເມສາເຮັດບໍ່ ຫຼືວ່າແບບລົດຊາດ ແຊບກວ່າ? ແຊບ ໂອ້ຍ ແຊບສຸດໃນ ສູດສາລະວັນ. ສູດສາລະວັນກັບອັນນີ້ສູດອັນ ໃສ່ຜັກອີເລີດໜ້ອຍເນາະ. ໂອ້ ມື້ນີ້ມັນຜັກອີເລີດ ຜັກອີເລີດນີ້ແຊບກວ່ານີ້. ເລີດກໍມີຕົວະ ມີແຕ່ວ່າເລີດຢູ່ໃນໝໍ້. ຜັກອີເລີດມັນໃສ່ແນ່ ມັນຈັ່ງຫອມ. ເລີດກໍເອົາມາເຕັມ. ແຕ່ວ່າຍຸບໃສ່ບໍ່ຖືກ ຊິເດີ ປາໃຜຢູ່ທີ່ໝົດເດີ ອີເລີດຢູ່ທີ່ໃດ. ສາມແມ່ລູກນີ້ບໍ່ກິນນີ້ເສຍໃຈເດີ. ຕອນເມສາເຮັດກໍໄດ້ກິນເນາະ. ບໍ່ໄດ້ກິນເນາະ. ນ້ອງເລີດກັບມາຫຼາຍ ຄັ້ງແລກ ເດີນບ້ານງາມ. ເຈົ້າຄືບໍ່ເອົາອີນາງໄທໄຕມາແດ່ ເພາະວ່າ ໄທຊຽງຂວາງກິນຈຸ່ມອັນໄທໃຕ້ເປັນແນວໃດ? ເຈົ້າວ່າໄທເລີດ ເຮັດຢູ່ເຮືອນເດ້. ເຈົ້ານີ້ຫວາ ມື້ໜ້າຊິຕຳປາຕອງ. ແມ່ນ ຟິວໝີ່ກະທິເນາະ. ງາມແທ້ງາມວ່າ. ອໍ ໃສ່ຜັກອີເລີດອີກ. ພາສາໄທແມ່ນຫຍັງວະ ອີເລີດນີ້? ເຊື້ອພູ ເຊື້ອພູ ໃບເຊື້ອພູ. ພາສາລາວແມ່ນອີເລີດເດີ. ໄທ ໜູຈະໄດ້ຮູ້ ຢ່າມາຖາມ ອີເລີດເດີ. ຄັນວ່າມ່ວນໆ ກະນາງເລີດ ຜັກນາງເລີດ. ຄືໄດ້ຫັ້ນຊື້ເລີຍ. ນີ້ນະ ປ້ານີ້ຄີບເອົາມັນເບິດກ່ອນ ມັນຊິເປື່ອຍ ຢູ່ລົງພຸ້ນປ້າ. ຈຸ່ມແລ້ວກໍຈ້ຳທ່າເອົາເປັນ ແມ່ນ ເປັນຕອນເນາະ ຖ້າຢາກແມ່ນ ເພື່ອໃຫ້ມັນແຊບເດ້. ເບື້ອງນັ້ນກໍມີຈຸ່ມໄວ້ມັນ. ດຽວຊາຄີບເອົາປ້ານີ້ ມັນຊິເປື່ອຍເລີຍ ໃສ່ ອີ່ມ ອີ່ມ ມາ ມາ. ແຊບກວ່າຢູ່ເຮົາກິນຢູ່ນາແລ້ວນະ ມັນບໍ່ຄົບເຄື່ອງເດ້. ກຳລັງເວົ້າຢູ່ນະວ່າ ເຈົ້າ ເຈົ້າຖືກບໍ່ເລກນະ ມັນວ່າແຊບ ກໍຍັງວ່າໝູ່ຫັ້ນ ປ້າ ຄືເພິ່ນຊື້ພຸ້ນນະ ຊື້ເທົ່າໃດ? ແຕ່ວ່າຄົນຖືນຳຫຼາຍໆ ບໍ່ ເຈົ້າຄົນອາແລ້ວບໍ່ ມັນຊື້ເລກຫົກ ອັນນັ້ນຫົກໂຕມາອາ. ຊື້ແລ້ວບໍ່ຖືກເນາະ. ໄປເບິ່ງແມ່ນ້ຳຕານປິ່ນໜ້າມາດູ ຄືເດ້ ຟາກນີ້ຄື ໃຫ້ FC ເບິ່ງໄດ້ດູ ຮ້ານ ບໍ່ເຫັນເພິ່ນແລ້ວເປີດຮ້ານທອງເລີຍນະ. ຮ້ານເງິນຮ້ານທອງ ໄດ້ສັບໄປຮ້ານທອງ ອຸດໜູນແດ່ ນານມາຫຼາຍ ລາວລວຍລາວນະ. ເຈົ້າລາວເຂົາກໍມາກິນນ້ຳໄດ້ນີ້ ເຂົາວ່າ ນີ້ຢູ່ຫ້າງນີ້ໄປໄດ້ລະ. ມັນມີຕູ້ໜຶ່ງ ຕູ້ອັນນັ້ນ ມິນິມາດໜຶ່ງ. ເຮັດນ້ຳແກງມັນເປັນຕາແຊບເດ້ ນ້ອຍໆ. ຕອນນີ້ເຮົາກໍໄດ້ກິນເຂົ້າ ແລ້ວກໍກິນຊຸມຈຸ່ມກັນຮຽບຮ້ອຍແລ້ວທຸກຄົນ ແລ້ວກໍທຸກຄົນກໍໄດ້ກັບໄປແລ້ວ ແລ້ວກໍນ້າສາວກໍຄືໄປຍ່າງຢູ່ບຸນທາດຫຼວງ ໄປອອກກຳລັງກາຍເນາະທຸກຄົນ ແຕ່ລິສາຫັ້ນບໍ່ໄດ້ໄປນຳ. ແລ້ວເຮົາຫັ້ນນະຈະມາຈົບປິດທ້າຍຄລິບເນາະທຸກຄົນ ແຕ່ວ່າຍັງບໍ່ໝົດພຽງເທົ່ານີ້ເນາະທຸກຄົນ. ອາລິສາຢາກໃຫ້ທຸກຄົນເນາະ ພິມຄຳຖາມເຂົ້າມາໄດ້ເລີຍເນາະ ສຳລັບໃຜທີ່ວ່າຢາກຮູ້ຫຍັງກ່ຽວກັບຄົນລາວ ຫຼືວ່າຢາກຮູ້ວ່າຄົນລາວມີມຸມມອງແນວໃດກ່ຽວກັບຄົນໄທ ປະເທດໄທ ຫຼືວ່າຄົນລາວເປັນແບບໃດ ມີຄວາມແຕກຕ່າງຫຍັງຈາກປະເທດໄທແນວໃດ ຫຼືວ່າມີແບບສິ່ງໃດທີ່ທຸກຄົນຢາກຮູ້ນະ ທຸກຄົນສາມາດຄອມເມັນຖາມເຂົ້າມາໄດ້ເລີຍເດີທຸກຄົນ ເພາະວ່າຄລິບຕໍ່ໄປເດີທຸກຄົນ ອາລິສາຈະເຮັດຄລິບຕອບຄຳຖາມໃຫ້ ສຳລັບມຸມມອງອາລິສາເດີ. ແລະກະໃຜທີ່ວ່າມີຄຳຖາມຫຍັງສົງໄສກ່ຽວກັບອາລິສາກໍສາມາດຖາມໄດ້ເນາະ ດຽວອາລິສາຈະອອກມາຕອບຄຳຖາມໃຫ້ກັບທຸກຄົນ ແລະກະເຮັດຄລິບອອກມາໃຫ້ທຸກຄົນໄດ້ເບິ່ງເດີ. ສຳລັບຄລິບນີ້ທຸກຄົນ ເຮົາກໍຊິຂໍລາໄປກ່ອນເດີ ໄວ້ເຈີກັນຄລິບໜ້າ. ຄລິບນີ້ກໍບໍ່ໄດ້ມີຫຍັງຫຼາຍນະທຸກຄົນ ແຄ່ໃຫ້ເບິ່ງບັນຍາກາດການກິນເຂົ້າກິນຈຸ້ມໆກັນນີ້ແຫຼະທຸກຄົນ ກໍຈະເປັນປະມານນີ້ ແບບເປັນມື້ວັນເສົາວັນທິດເນາະ ກໍຈະແບບກິນເຂົ້າຊຸມແຊວກັນເລັກນ້ອຍ. ສຳລັບໃຜທີ່ວ່າມີຄຳຖາມຫຍັງສົງໄສ ພິມມາໄດ້ເລີຍເດີ ຄອມເມັນມາເລີຍ ດຽວອາລິສາຈະໄປອ່ານ ແລ້ວກໍຈະຄັດຄຳຖາມມາ ເອົາມາຕອບໃນຄລິບຕໍ່ໄປ. ຄັນວ່າຄຳຖາມໃດທີ່ວ່າບໍ່ໄດ້ຖືກຄັດມາ ດຽວກໍຈະຕ້ອງເປັນ EP ຕໍ່ໄປເນາະ ເພາະວ່າເຮົາຈະເຮັດຫຼາຍໆ EP ເລີຍ. ໂອເຄ ສຳລັບຄລິບນີ້ເນາະ ຂໍລາໄປກ່ອນເດີທຸກຄົນ ສະບາຍດີ.